ຖ້າເຮົາຮູ້ສຶກເບື່ອແລ້ວ, ເຮົາຈັດການຄວາມເບື່ອຂອງຕົວເອງແນວໃດ? ໄປ, ມື້ນີ້ຊິພາອອກເດີນທາງໄປຂີ່ສະລິງຢູ່ພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນ. ເຊິ່ງເລີ່ມຕົ້ນເຮົາກໍໄດ້ມາເຊັນໃບຍິນຍອມ ເພື່ອຈະໄປຂີ່ສະລິງເນາະ. ໃບຍິນຍອມເພິ່ນກໍຈະບອກວ່າ ເວລາທີ່ເກີດອຸບັດຕິເຫດຕ່າງໆ ໃນຂະນະທີ່ພວກເຮົາຂີ່ສະລິງຢູ່ ຈະບໍ່ມີແພດທີ່ຈະປິ່ນປົວໂດຍທັນທີ. ແລ້ວຫຼັງຈາກນັ້ນເຮົາກໍຕ້ອງໄດ້ມາຊ້ອມກ່ອນວ່າ ໄກເພິ່ນກໍຈະບອກວ່າພວກເຮົາຕ້ອງເຮັດຈັ່ງໃດ, ເບຣກຢູ່ໃສ, ກໍລະນີທີ່ພວກເຮົາຄ້າງຢູ່ກາງທາງ ເຮົາຕ້ອງເຮັດຈັ່ງໃດ. ຫຼັງຈາກທີ່ພວກເຮົາຊ້ອມແລ້ວໆ ພວກເຮົາກະເລີ່ມມາຂີ່ສະລິງເສັ້ນທຳອິດກັນເລີຍ. ເຊິ່ງເສັ້ນທຳອິດຈະຮູ້ສຶກວ່າເປັນເສັ້ນທີ່ຍາວ, ເຊິ່ງຖ້າຜູ້ໃດທີ່ນ້ຳໜັກບໍ່ຮອດ ອາດຈະຄ້າງຢູ່ກາງທາງກໍໄດ້, ແຕ່ໜຶ່ງໃນນັ້ນກໍແມ່ນເຮົາ. ແຕ່ເຮົາຕ້ອງໄດ້ໄປກັບໄກ ເພາະວ່າເພື່ອໃຫ້ນ້ຳໜັກມັນເພີ່ມຂຶ້ນ ແລ້ວກໍຈະໄປໄດ້ໄວ ແລ້ວກໍໄປຮອດປາຍທາງ ກໍຄືເສັ້ນທີສອງເນາະ. ນີ້ເປັນວິວຈາກເສັ້ນທຳອິດທີ່ພວກເຮົາໄດ້ຂີ່. ທຸກຄົນເຫັນຂົວເມື່ອກີ້ນີ້ບໍ່? ຖ້າຜູ້ໃດທີ່ຢ້ານຄວາມສູງ ບໍ່ກ້າຂີ່ສະລິງ ແມ່ນສາມາດໄຕ່ຂົວເພື່ອຊົມວິວໄດ້ເນາະ, ລາຄາ 50,000 ກີບ. ແຕ່ຖ້າຜູ້ໃດທີ່ມັກຄວາມທ້າທາຍ ໂດຍສະເພາະແມ່ນຂີ່ສະລິງ, ແຕ່ບໍ່ສະເພາະແຕ່ຂີ່ສະລິງເນາະ, ກໍຄືວ່າເຮົາຕ້ອງໄດ້ມາປີນຜາເນາະ, ປີນຜາເພື່ອໄປຍັງເສັ້ນທີສອງ. ອັນນີ້ກໍຄືເສັ້ນທີສອງ, ນີ້ແມ່ນວິວຈາກເສັ້ນທີສອງທີ່ພວກເຮົາໄດ້ຂີ່ມາ. ວິວຮູ້ສຶກວ່າງາມ, ແຕ່ກໍອາດສຽວໆຢູ່ໜ້ອຍໜຶ່ງ, ເພາະວ່າຄິດເນາະ, ຖ້າສົມມຸດວ່າເຮົາຕົກລົງໄປແລ້ວ ເຮົາຈະເກີດຫຍັງຂຶ້ນ? ກໍຄືບໍ່ລອດ. ແຕ່ຖ້າເຮົາປະຕິບັດຕາມຄຳແນະນຳຂອງໄກ, ເຮົາຈະບໍ່ມີຫຍັງໃຫ້ເຈັບໂຕເລີຍ, ເພາະວ່າໄກເພິ່ນເປັນຄົນທີ່ດູແລເທກແຄເຮົາ ແລ້ວເພິ່ນກໍມີປະສົບການຫຼາຍກວ່າເຮົາ. ສະນັ້ນເຮົາຕ້ອງປະຕິບັດຕາມຄຳແນະນຳຂອງເພິ່ນເດີ້. ແລະນີ້ກໍເປັນເສັ້ນທີສາມທີ່ພວກເຮົາໄດ້ຂີ່ມາເນາະ, ກໍຄືແບບນີ້ເລີຍ, ບັນຍາກາດດີ, ວິວງາມ, ແຕ່ຮູ້ສຶກສຽວໆ. ອັນນີ້ກໍຄືມາຮອດເສັ້ນທີສາມແລ້ວ, ເຮົາເກືອບບໍ່ຮອດ ເພາະວ່ານ້ຳໜັກເຮົາມັນອາດຈະໜ້ອຍເກີນໄປສຳລັບການຂີ່ສະລິງຕິເບາະ. ຫຼັງຈາກທີ່ເຮົາຜ່ານເສັ້ນທີສາມມາແລ້ວ, ເຮົາກໍມາຍ່າງຂົວເນາະ. ຂົວໂຕນີ້ແມ່ນ ຖ້າຈື່ບໍ່ຜິດ ເພິ່ນຈະໃຫ້ຍ່າງໄປເທື່ອລະສອງຄົນ ເພາະວ່າຫຼຸດຜ່ອນການສັ່ນສະເທືອນ ແລ້ວມັນຊິຂາດ ຖ້າຜູ້ໃດນ້ຳໜັກເກີນ. ຫຼັງຈາກທີ່ເຮົາຍ່າງຂົວເຫຼັກແລ້ວ ເຮົາກໍມາຍ່າງຂົວຕາໜ່າງເນາະ. ຂົວຕາໜ່າງເປັນຂົວທີ່ຮູ້ສຶກວ່າຜູ້ໃດມາກໍຕ້ອງໄດ້ມາຖ່າຍຮູບຢູ່ນີ້ ເພາະວ່າເປັນຈຸດພອຍທີ່ແບບສຳຄັນເລີຍແຫຼະ. ແລະຫຼັງຈາກທີ່ຍ່າງຂົວມາແລ້ວ ເຮົາກໍມາຂຶ້ນ ເຂົາເຈົ້າຮ້ອງວ່າເປັນສາລາໃນການຊົມວິວເນາະ. ວິວໃນສາລາກໍຈະປະມານນີ້ ວິວ 360 ອົງສາ ຮູ້ສຶກວ່າຄ່ອນຂ້າງງາມແຮງເນາະ. ແລະນີ້ກໍຈະເປັນເສັ້ນທີສີ່ທີ່ພວກເຮົາຂີ່ມາເນາະ. ເຊິ່ງສະລິງເພິ່ນກໍຈະມີຫຼາຍລາຄາເນາະ, ກໍຄືມີ 2 ຊົ່ວໂມງ, ພວກເຮົາຫັ້ນເລືອກພຽງແຕ່ 2 ຊົ່ວໂມງ ກໍຄື 645,000 ກີບ ແລະມີໂປຣແກຣມທີ່ເຄິ່ງມື້ ບໍ່ຈື່ລາຄາແລ້ວ ປະມານ 800,000 ປາຍນີ້ແຫຼະ. ແລ້ວກໍມີໂປຣແກຣມເບິດມື້, ໂຕເບິດມື້ຫັ້ນ ຖ້າສົມມຸດວ່າຜູ້ໃດທີ່ແບບຢາກທ້າທາຍອີ່ຫຼີ ແມ່ນແນະນຳໃຫ້ເລືອກໂຕເບິດມື້ ເພາະວ່າເພິ່ນຈະມີໂຕການຢ່ອນໂຕຈາກໜ້າຜາລົງໄປຖ້ຳເນາະ ແລ້ວກໍໄປກິນເຂົ້າສວຍຢູ່ພຸ້ນ. ແຕ່ພວກເຮົາຫັ້ນຄິດວ່າ 2 ຊົ່ວໂມງກໍພຽງພໍແລ້ວ ເນື່ອງຈາກວ່າພວກເຮົາຫຼັງຈາກແລ້ວວຽກແລ້ວ ພວກເຮົາຄ່ອຍໄປ ແລ້ວເວລາມັນກໍຄ່ອນຂ້າງໜ້ອຍ. ຖ້າຜູ້ໃດຈະໄປແມ່ນໃຫ້ໄປກ່ອນ 3 ໂມງເຄິ່ງເດີ້ ເພາະວ່າ 3 ໂມງເຄິ່ງເພິ່ນຈະປິດແລ້ວ. ແລະໂຕນີ້ກໍແມ່ນຍັງບໍ່ແມ່ນເສັ້ນສຸດທ້າຍເນາະ ເພາະວ່າມາຮອດເສັ້ນໂຕນີ້ແມ່ນພວກເຮົາຕ້ອງໄດ້ຍ່າງປ່າຂຶ້ນໄປເພື່ອໄປຍັງອີກເສັ້ນໜຶ່ງ ແລ້ວກໍຄ່ອຍໝົດເນາະ. ຫຼັງຈາກນັ້ນເຮົາມາຮອດເສັ້ນນີ້ແລ້ວ ພວກເຮົາກໍໄດ້ເລີ່ມຍ່າງປ່າ. ຫຼັງຈາກຍ່າງປ່າມາແລ້ວ ເຮົາກໍຕ້ອງໄດ້ມາຖ້າໄກຢູ່ນີ້ເນາະ, ເພິ່ນບໍ່ໃຫ້ໄປກ່ອນ ເພາະວ່າໄກເພິ່ນຈະຕ້ອງໄປກ່ອນເພື່ອໄປເທກແຄເຮົາຢູ່ທາງໜ້າ. ແລະຫຼັງຈາກນັ້ນພວກເຮົາກໍໄດ້ຍ່າງຜ່ານເສັ້ນໂຕນີ້ໄປ ເພື່ອໄປອີກບ່ອນທີ່ຂີ່ສະລິງເສັ້ນສຸດທ້າຍ. ຫຼັງຈາກນັ້ນກໍແມ່ນຕາເຮົາແລ້ວທີ່ຈະຕ້ອງຍ່າງ, ກໍຮູ້ສຶກສຽວຢູ່ໄດ໋ລະ ເພາະວ່າມັນເສັ້ນນ້ອຍໆ ແລ້ວເຮົາຕ້ອງໄດ້ແບບລະວັງຫັ້ນນະ. ແຕ່ຖາມວ່າມັນຈະຕົກບໍ່? ຄັນມັນກໍບໍ່ຕົກດອກ ເພາະວ່າເຮົາເຊບຕີ້ ເຮົາເກາະອັນສາຍສະລິງເຮົາໃສ່ເຫຼັກຢູ່ທາງເທິງເນາະ. ແລ້ວເມື່ອກີ້ນີ້ເຮືອນເປັນທໍ່ຫັ້ນ ຖ້າສົມມຸດວ່າຜູ້ໃດຢາກມາພັກຢູ່ນີ້ ເພິ່ນກໍມີເຮືອນພັກຮອງຮັບເນາະ, ກໍຄືເປັນບ່ອນທີ່ພັກຜ່ອນອີ່ຫຼີ ເພາະວ່າມັນຢູ່ກາງປ່າທຳມະຊາດ ຟັງສຽງນົກສຽງກາ. ຫຼັງຈາກບັນລະຍາຍມາຮອດນີ້ແລ້ວ ພວກເຮົາກໍໄດ້ມາຮອດເສັ້ນສຸດທ້າຍຂອງການຂີ່ສະລິງໃນມື້ນີ້ແລ້ວເນາະ, ເຊິ່ງນີ້ເປັນເສັ້ນສຸດທ້າຍ ແລ້ວບັນຍາກາດກໍງາມແຮງເນາະ. ເບິ່ງໂຕນີ້ເລີຍ, ຖ້າຜູ້ໃດຢາກພັກຜ່ອນ ແນະນຳໃຫ້ມາເລີຍເດີ້. 2 ຊົ່ວໂມງ ຖ້າສົມມຸດວ່າຄົນທີ່ແບບວ່າບໍ່ແຂງແຮງຄືເຮົາ ຫຼືວ່າບໍ່ຢາກດີ້ນດົນ ກໍພຽງພໍແລ້ວເນາະ. ເຈີກັນໃໝ່ຄລິບໜ້າ, ໄປກ່ອນເດີ້, ບາຍບາຍ.